ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ສະຫວັນນະເຂດ ບຂສ ສະຫວັນນະເຂດ ມຸກດາຫານ ຫຼືວ່າຄິວລົດສະຫວັນນະເຂດ ມຸກດາຫານ ວຽງຈັນ ສະຫວັນນະເຂດພີ່ນ້ອງ. ຕອນນີ້ເຂົາຊິຍ່າງໄປທີ່ຕະຫຼາດ ເຂົາຊິຍ່າງອອກໄປທີ່ຕະຫຼາດ. ສຸລັງມາບໍ່ມື້ນີ້? ໂອ້ຍ ເມຍເຕະຂາຫັກມາໄດ້. ຂ້ອຍໄປບຸນ ຂ້ອຍເມືອບຸນລະນາດ ຂ້ອຍເວົ້າບໍ່ດີແຫຼະ. ບໍ່ແມ່ນ ເຂົາເຮັດເຮືອນ ພີ່ນ້ອງລາວວ່າ. ເມືອກັນບໍ່ ສຸລັງເມືອກັນບໍ່? ບໍ່ ລາວບໍ່ເມືອ. ບຸນລະນາດລາວບໍ່ເມືອ. ພີ່ອ້າຍຂ້ອຍໄດ໋ນະ. ໃຜ? ໄອ້ລັງຫັ້ນແຫຼ້ວ ພີ່ອ້າຍຂ້ອຍ. ເອື້ອຍຂ້ອຍ ລາວເອົາເອື້ອຍຂ້ອຍ. ສຸລັງ. ຄືເຫັນລົງເຟສໄລຟ໌ສົດ. ໃຜ? ສຸລັງ. ຄືວ່າມີຮ້ານລຳເລື່ອງລຳຫຍັງເນາະ ລາວນາດເດີ. ຂ້ອຍເມືອເດ້ ຄືບໍ່ເຫັນກັນ. ຂ້ອຍກໍຢູ່ໃນເຮືອນລາວຫັ້ນໃດ໋. ແມ່ນບໍ່? ຂ້ອຍກໍຢູ່ໃນຕາລາງເຮືອນລາວ ນອນຫັ້ນແຫຼ້ວ. ລັງມັນບໍ່ພາດນະ. ບໍ່ ບໍ່ ພາດ ເມຍມັນຕ້ອງໄດ້ເມືອ. ບໍ່ ຄັນເມືອນີ້ລາວກໍເຫັນຂ້ອຍແລ້ວເວົ້າ. ຂ້ອຍກໍນອນໃນຕາລາງເຮືອນລາວຫັ້ນແຫຼ້ວ ເຮືອນແມ່ເຖົ້າລາວນະ ຂອງຊຸມຂ້ອຍພີ່ນ້ອງດຽວກັນ. ວ່າມານອນຢູ່ໜອງອີງຈັ່ງໃດ. ຢ້ານຢູ່ພາກໜອງອີງຊະ. ຢ້ານມາພາກເຮືອນເພິ່ນຊະ. ລັງນີ້ກະ ຂ້ອຍກໍຢູ່ໃນເຮືອນມູນ ເມືອນະ. ບ້ານໃຫຍ່ປານນັ້ນ ສຸລັງ. ຂ້ອຍກໍຢູ່ໃນເຮືອນມູນເຮືອນເຄົ້າລາວແລ້ວ ວັນລາວນາດນະ. ພີ່ນ້ອງກັນ ມາແລ້ວມາພໍ້ພີ່ນ້ອງກັນ ແລ້ວກໍເວົ້າກັນ ພວກແລ່ນລໍ້. ບັນຍາກາດຍາມເຊົ້າ ມາທີ່ສະຫວັນນະເຂດກໍຈະເປັນແບບນີ້ແຫຼະພີ່ນ້ອງ. ຊ່ອງມົນວັນນາກໍເປັນຊ່ອງແບບຊີວິດຈິງພີ່ນ້ອງເອີຍ ໄປໃສກໍຖ່າຍໃຫ້ເບິ່ງໃຫ້ຊົມ. ຖືວ່າມົນວັນນາໄປໃສກໍຖ່າຍ ເມືອລາວນາດກໍຖ່າຍ ເມືອບ້ານເມຍກໍຖ່າຍ. ຕອນນີ້ກໍມາຢູ່ທີ່ສະຫວັນນະເຂດ ກໍຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງຝັ່ງໄທ ຝັ່ງລາວ ແລະ ພີ່ນ້ອງທັງຕ່າງປະເທດ ຫຼືວ່າພີ່ນ້ອງ USA ເພາະວ່າມົນວັນນາກໍມີພີ່ນ້ອງຢູ່ທາງ USA ຫຼາຍຄູ່ຫຼາຍຄົນເນາະ ທີ່ຕິດຕາມຊ່ອງ. ຕອນນີ້ມົນວັນນາກໍຍ່າງໄປທີ່ຕະຫຼາດ ເອົາບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ອອກຈາກຄິວລົດສະຫວັນນະເຂດ ມຸກດາຫານ. ຫຼັງຈາກໄປທ່ຽວບຸນລາວນາດແລ້ວ ເຮົາກໍໄດ້ມາຍ່າງທີ່ຕະຫຼາດ ເພື່ອຈະຂ້າມໄປໄທພີ່ນ້ອງ. ຕອນສາຍໆກໍຊິຂ້າມໄປໄທ ຊື້ຕົ໋ວຂ້າມໄປໄທ. ເຮົາກໍມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ຄືສະຫວັນນະເຂດ ສະຫວັນນະເຂດບ້ານເຮົາ. ເອົາບັນຍາກາດຍາມເຊົ້າໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນ. ຕອນນີ້ເຮົາກໍຍ່າງຈາກຄິວລົດ ຫຼືວ່າ ບຂສ ສະຫວັນນະເຂດ ມຸກດາຫານ ສະຫວັນນະເຂດ ວຽງຈັນ ເຮົາກໍຍ່າງເຂົ້າມາທີ່ຕະຫຼາດ ເພາະວ່າເຮົາກໍບໍ່ໄດ້ຍ່າງນັ່ງລໍ້ເພິ່ນເນາະ ບໍ່ໄດ້ນັ່ງລໍ້ ບໍ່ໄດ້ຈ້າງລໍ້ເພິ່ນ ເຮົາຊິຍ່າງເອົາພີ່ນ້ອງ ຍ່າງຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເບິ່ງຄລິບໄປນຳພີ່ນ້ອງ. ນີ້ ຕອນນີ້ເຮົາກໍເຂົ້າຕະຫຼາດ. ເຂົ້າຕະຫຼາດແລ້ວ ຖ່າຍແບບຍາວໆເລີຍພີ່ນ້ອງ ຖ່າຍແບບບໍ່ໄດ້ພັກ ບໍ່ໄດ້ຊົມເລີຍ ບໍ່ໄດ້ພັກ ບໍ່ໄດ້ເຊົາເລີຍເນາະ. ຖ່າຍໃຫ້ພີ່ນ້ອງເບິ່ງນຳກັນ ຕອນເຊົ້າໆ ຢູ່ທີ່ສະຫວັນນະເຂດ ກະບັນຍາກາດດີພີ່ນ້ອງ. ອັນນີ້ກໍເປັນລົດຂາຍລົດຖີບ ເຮົາກໍຊິໄປທີ່ຄິວລົດ ບ້ານລາວໜາດ. ຕອນເຊົ້າໄປຊິເຂົາຍັງທັນເຂົ້າມາຕິ ເຂົ້າຍັງບໍ່ເຖິງຕິ. ແຕ່ວ່າເຮົາກໍຊິໄປຍ່າງເບິ່ງ ຍ່າງເບິ່ງບັນຍາກາດກ່ອນ. ອັນນີ້ເປັນຄິວລົດສະຫວັນ ສະຫວັນເຊໂປນ. ສະຫວັນເຊໂປນ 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 ພີ່ນ້ອງ. ຄິວລົດສະຫວັນເຊໂປນ ລົດສະຫວັນເຊໂປນ. ຕອນນີ້ເຮົາກໍຊິຂ້າມໄປທີ່ເຫຼົ່າໜາດ ເຂົາຊິເຂົ້າມາແຕ່ເຊົ້າແລ້ວບໍ່? ໄປເບິ່ງກ່ອນເດີ ລາງເທື່ອມັນມີ ລາງເທື່ອເຂົາມາ. ສະຫວັນແກ້ງກອກ ສະຫວັນແກ້ງກອກ ສະຫວັນ ວິລະ ນາຍົມ ເຫຼົ່າໜາດຍັງບໍ່ເຂົ້າມາ. ເຫຼົ່າໜາດຍັງບໍ່ເຂົ້າມາ ເຫຼົ່າໜາດຍັງບໍ່ເຂົ້າມາ. ຊິຊ່ວຍໆເຕີບພຸ້ນລະ. ເຫຼົ່າໜາດຍັງບໍ່ເຂົ້າມາ. ເຮົາກໍຊິເລາະເບິ່ງບັນຍາກາດຢູ່ທີ່ຄິວລົດ. ສະຫວັນນະເຂດ ທ່າປາງທອງ ສະຫວັນນະເຂດ ທ່າປາງທອງ. ຂໍອະໄພພີ່ນ້ອງ. ສະຫວັນນະເຂດ ທ່າປາງທອງ. ອັນນີ້ເປັນເມືອງຊົນ ສະຫວັນນະເຂດ ຊົນບູລີ ແກ້ງກອກ. ສະຫວັນນະເຂດ ຊົນບູລີ ແກ້ງກອກ. ເພິ່ນເອົາເຄື່ອງເອົາຂອງຂຶ້ນລົດ. ເຮົາກໍຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ທີ່ຄິວລົດສະຫວັນນະເຂດ. ເມືອງອາດສະພອນ ສະຫວັນນະເຂດ ອາດສະພອນ. ນາກຸດຈານ ສະຫວັນນະເຂດ ເປັນລົດຄັນໃໝ່ໆເລີຍພີ່ນ້ອງ. ນາກຸດຈານ ສະຫວັນນະເຂດ. ໃຫ້ພີ່ນ້ອງເບິ່ງບັນຍາກາດ. ໂອ້ ນີ້ເປັນນາກຸດຈານ ສະຫວັນນະເຂດ. ອັນນີ້ເປັນດົງເຫັນ ສະຫວັນນະເຂດ ດົງເຫັນ. ສະຫວັນນະເຂດ ດົງເຫັນ ສະຫວັນນະເຂດ ເຊໂປນ ວິລະ. ໂດຍສານເປັນລົດສອງແຖວພີ່ນ້ອງ. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ປິດຄລິບໄວ້ກ່ອນ. ຖ້າມັກກໍກົດໄລ້ ຖ້າຊອບກໍກົດແຊ ແລ້ວກໍກົດຊັບສະໄຄຣບ໌ນຳເດີພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ແກ້ງກອກ ແກ້ງກອກ ສະຫວັນນະເຂດ ແກ້ງກອກ. ແກ້ງກອກ ສະຫວັນເດີ ສະຫວັນນະເຂດ ແກ້ງກອກ ອອກແລ້ວ ແກ້ງກອກ ເມືອງຈຳພອນເຮົາພີ່ນ້ອງ. ນີ້ລົດເພິ່ນຊິອອກແລ້ວ. ລົງຖ່າຍທຳບໍ່ນີ້? ແມ່ນ ຢູທູບເບີ ຢູທູບເບີ ນາງເອກອັນ ຈຳພອນແດ່. ແມ່ນບໍ່? ຢູ່ເມືອງຈຳພອນ ນາງເອກເມືອງຈຳພອນ. ນາງເອກໝໍລຳ ຫຼືນາງເອກຫຍັງເນາະ? ສາວເຕັ້ນ. ຢູທູບເບີກໍຄົນບ້ານເຫຼົ່າໜາດ. ຮູ້ຈັກຢູ່ຕິເຫຼົ່າໜາດ ເຫຼົ່າໜາດໜອງອີງ. ແມ່ນ ລົດເຫຼົ່າໜາດຍັງບໍ່ເຂົ້າມາຢູ່. ໂອ້ ໄປຖ່າຍເອົາທໍ່ກະດວດ ທໍ່ກະດວດເຫຼົ່າໜາດຂ້ອຍນະ. ຢືນນັ້ນ ຄັດມີດຄັດປືນຢູ່. ແຕ່ວ່າທໍ່ກະດວດໃກ້ໆເຮົານີ້ບໍ່? ເພິ່ນຈະຕາຍຢູ່. ມີແຕ່ຫຼຸມເພິ່ນນີ້ແຫຼະ. ເຫັນຢູ່ຫຼຸມນະ. ເຫັນ. ໄປຈັກເທື່ອ.